ຊີ້ເດີ ຕໍ່ໄປຫັ້ນ ຄັນວ່າຊິຮັບເຄື່ອງຈາກຜູ້ອື່ນ ເຄື່ອງທີ່ບໍ່ວ່າຈະເປັນເຄື່ອງທີ່ລູກໃຫ້ ຄືລູກນີ້ບອກຂອບໃຈ ກະລູກກະບໍ່ໄດ້ວ່າຫຍັງ ກະຄືແບບເປັນແມ່ລູກກັນເອງ ແຕ່ວ່າຜູ້ອື່ນນັ້ນ ຜູ້ອື່ນ ອັນນີ້ກະມັນເປັນຂອງຜູ້ອື່ນຄືກັນ ຜູ້ອື່ນໃຫ້ ແມ່ຕ້ອງເວົ້າວ່າຂອບໃຈ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລະກະສະບາຍດີເດີ ພໍ່ແມ່ພີ່ນ້ອງ ກັບຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລະກະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ພໍດີມື້ນີ້ນ້ອງກະມີຂ່າວດີ ມີຂ່າວດີແບບວ່າຜູ້ໃຫຍ່ຝາກເງິນມາໃຫ້ນ້ອງນີ້ແຫຼະ ມາໃຫ້ນ້ອງນຳ ແລ້ວກະໃຫ້ແມ່ນຳ ກໍຄືຜູ້ລະ 500 ຄະແນນ. ຜູ້ໃຫຍ່ຝາກນີ້ກະດົນເຕີບແລ້ວ ແຕ່ວ່ານ້ອງກະບໍ່ຄ່ອຍໄດ້ສູ່ຖ່າຍຄລິບ. ມື້ນີ້ກໍເລີຍມີໂອກາດໄດ້ຖ່າຍຄລິບນະ ຫາກະເມືອແຕ່ສວນ ເມືອແຕ່ສວນກະໄປຊ່ວຍນ້າບ່າວກັບນ້າສາວນີ້ແຫຼະ ໄປຊ່ວຍແບບຂົນເບ້ຍກາເຟ ມືຈົນດຳ ຍັງບໍ່ທັນໄດ້ລ້າງມື ເມືອແຕ່ໄປຂົນເບ້ຍກາເຟແຕ່ບ້ານຫຼັກຂາວ ມາເອົາເບ້ຍກາເຟຫັ້ນໄປຊື້ເບ້ຍກາເຟຢູ່ບ້ານຫຼັກຂາວ ແລ້ວກໍມາຂົນເອົາໃສ່ລົດຕອກໆ ກັບລົດຊິງນີ້ແຫຼະ ຫາລົດນ້າບ່າວນຳແດ່ ແລ້ວກໍຫາຢືມລົດເຂົານຳແດ່ ຂົນເມືອ. ອັນນີ້ກະຕາເວັນກະຊິຕົກດິນແລ້ວ 6 ໂມງ ເຮົາກໍຮອດບ້ານ ກໍເລີຍໄດ້ເປີດຄລິບ. ດຽວນ້ອງຊິ ນ້ອງຊິໃຫ້ຂອງຂວັນໃຫ້ແມ່ກ່ອນ ຂອງຂວັນຄົນຂະຫຍັນເດີເອື້ອຍ. ເຮໂລ ກວນ ເບິ່ງກ້ອງ ຂຸດສວນລະບໍ່ ຫຼືວ່າຍັງ? ໂອ້ ຍັງ. ໝູໄດ້ເກືອລະບໍ່? ໝູກໍຍັງບໍ່ທັນໄດ້ເກືອ. ໂອ້ ພໍ່ກະຍັງບໍ່ທັນໄດ້ເມືອແຕ່ສວນ. ແມ່ນີ້ຈັກໄປທາງໃດມື້ນີ້ນີ້ ຍັງບໍ່ໄດ້ຖາມ. ດຽວນ້ອງຊິຫົດສວນກ່ອນ ຫົດສວນກ່ອນ ຖ້າວ່າຫົດສວນແລ້ວຈຶ່ງຊິໄປຫາແມ່. ນີ້ ຜັກໄອ້ຄູນີ້ງາມນະ ບໍ່ໄດ້ໃສ່ປຸ໋ຍເດີພີ່ນ້ອງ ອັນນີ້ແບບປູກທຳມະຊາດເລີຍ. ໂອເຄ ດຽວນ້ອງຊິຕັ້ງກ້ອງກ່ອນ. ປູກກ້ວຍທຳມະຊາດ. ຮຽບຮ້ອຍ. ກັນໄວ້ ຢ້ານເປັດລູກເຂົ້າມາ ມາກິນຜັກແຕ່ ໃສ່ເດ້ແມ່ ແມ່ເມືອແລ້ວບໍ່? ໂອ້ ຢູ່ເຮືອນຄົວ. ພໍ່ຍັງບໍ່ທັນໄດ້ເມືອແຕ່ສວນ ຄືບໍ່ໃສ່ຫ້ຳເດ້. ໄປເກືອໝູຕໍ່ ແລ້ວກະຊິໄປຫາແມ່. ເດ້ ບໍ່ມີໃຜຈັບກ້ອງໃຫ້ນີ້ ຍາກແດ່ໜ້ອຍໜຶ່ງ. ດຽວນ້ອງຊິໃສ່ຫ້ຳ ແລ້ວກະຄຸນໆ. ລະຫວ່າງການເດີນທາງນ້ອງຈະບໍ່ໄດ້ຖ່າຍ ເພາະວ່າມັນໄກແດ່. ໂອເຄ ນີ້ ຮຽບຮ້ອຍ ເກືອໝູກັນເດີ. ຈັກໜ້ອຍຮອດຄອກໝູຈຶ່ງຈະໄດ້ຖ່າຍ. ໂອເຄ ນີ້ ລູກໝູຂອງນ້ອງເກືອແລ້ວ ນ້ອງຈະໄດ້ກັບ. ບໍ່ຖ້າກໍໄດ້ ເພາະວ່າມີຄອກຢູ່ ບໍ່ມີໝູໂຕໃດເຂົ້າມາໄດ້. ຈະໄດ້ຢຸດກ່ອນ. ໂອເຄ ຮອດເຮືອນແລ້ວ. ບັງເອີນເຫັນແມ່ ແມ່ເລືອກກາເຟເຄຍມື້ນີ້ ຖາມແມ່ກ່ອນ. ສະບາຍດີກ້ອງ. ສະບາຍດີ. ບ່ອນເງິນກໍໄດ້ ເອົານ້ຳ ຫິວນ້ຳ ຕັ້ງແຕ່ເມືອແຕ່ຄຸນເບຍກາເຟ ຍັງບໍ່ທັນໄດ້ກິນນ້ຳ. ຂອບຄຸນ. ອັນເບິ່ງເລືອກ ເລືອກແນວໃດ? ເລືອກແນວໃດ ຊິເລືອກຊ່ອຍນີ້? ໄປໃສ່ມານີ້ແມ່. ໄປສວນ. ໄປສວນ ຄືລູກຄືເຫັນແມ່ເມືອທາງນັ້ນເດ້. ບໍ່ແມ່ນໄປຫາເຄຍກາເຟບໍ່? ບໍ່ແມ່ນ ໄປເຄຍຫຍ້າ. ຕອບໂຕ້ນ້ອງຖືກຢູ່ ເວົ້າໄດ້ຢູ່ພາສາລາວນີ້. ເຄຍຫຍ້າສວນເຮົາບໍ່? ໂດຍ. ແບບນັ້ນຕິ. ຄັນເຂົາຖາມຕ້ອງເວົ້າວ່າໂດຍ ບໍ່ແມ່ນເວົ້າວ່າແມ່ນ. ແມ່ນນັ້ນກະເວົ້າໄດ້ ແຕ່ວ່າມັນບໍ່ສຸພາບປານໃດນະ. ເວົ້າໂດຍນີ້. ເລືອກແບບນີ້. ມາ ກະຄຸ. ຊິຕັກອາໄດຊຸງເລືອກອຶສວີ ຊິທອດເຖິງກັນບໍ່ນໍ FC. ໂອ້ຍ ຜູ້ໃດໂທມາ ກໍສອງ ອຳພອນບໍ່ໂທມານີ້. ເບີໄທ 131 ຖ່າຍຄລິບເດີ ຂໍອະນຸຍາດບໍ່ໄດ້ຮັບສາຍເດີ. ຄັນວ່າຮັບສາຍໂທລະສັບນ້ອງແມ່ນຈະຕັດເລີຍ ຕັດຄລິບນີ້ແຫຼະ. ຖ່າຍຄລິບກ່ອນ ດຽວຈັກໜ້ອຍນ້ອງໂທກັບເດີ ຂໍໂທດຂໍອະໄພນຳຫຼາຍໆ. ພໍ່ກໍໄປສວນຄືກັນບໍ່? ພໍ່ຄືວ່າຍັງບໍ່ທັນເມືອ. ຍັງເສຍຫຍ້າ. ແມ່ຄືບໍ່ເອີ້ນເມືອນຳກັນ? ນ້ອງເວົ້າຖືກເດ້ ຄືວ່າບໍ່ເມືອນຳກັນແນ່. ຈັກຜູ້ໃດເດ້ ໂທສອງສາຍແຫຼະ ນ້ອງບໍ່ໄດ້ຮັບ. ບົວ ຈື່ແຫຼະ. ອາມາ ວ່າງບໍ່? ໄປຊ່ວຍວຽກຫຼານແດ່. ຊ່ວຍເສຍຫຍ້າ ດຽວຫຼານຊິ ເດ້ ອຶດເດ້ ຊິຈ້າງວັນ 120,000. ອຶດແຕ່ມົວ ກະອຶດກະຖາມແລ້ວ ເພິ່ນວ່າຕອນແລກຫັ້ນເພິ່ນວ່າຊິໄປ ພັດຖາມມື້ນັ້ນເພິ່ນວ່າບໍ່ໄປ. ຈັກໄດ້ຈັກສອງມື້ຫັ້ນນະ ທີ່ຊ່ວຍ ພີ່ນ້ອງກໍບໍ່ມີໃຜເຮັດວຽກນະ. ອໍ ຄືແບບວ່າມີງົບຜູ້ໃຫຍ່ກໍຄືພໍ່ຮັກນີ້ແຫຼະ ໂອນມາໃຫ້ ແລ້ວກໍໃຫ້ນ້ອງຫາຄົນມາເສຍຫຍ້າຊ່ວຍ ແຕ່ວ່ານ້ອງກໍຫາຄົນມື້ນັ້ນໄດ້ແລ້ວ ເພິ່ນກໍວ່າຊິໄປ ໄດ້ຢູ່ແລ້ວສີ່ຄົນ ແຕ່ວ່າມາມື້ນີ້ນ້ອງກະຖາມ ແມ່ໃດເດ້ຊິໄປຊວນນ້ອງຫັ້ນ ເພິ່ນວ່າບໍ່ວ່າງຊັ້ນ ກໍເລີຍໄດ້ຖ້າຫັ້ນແຫຼະ ກໍເລີຍໄດ້ຖ້າມື້ທີ່ພວກເພິ່ນວ່າງກ່ອນ. ຊ່ວງນີ້ໃຜໆກະອາດຊິບໍ່ວ່າງ ເພາະວ່າເສຍຫຍ້າຄືກັນເດ້ ເສຍຫຍ້າສວນ. ເລືອກເອົາແບບນີ້. ມາເລືອກກາເຟ. ຂອງກິນກະໜ້າຈະບໍ່ມີໃຜທັນໄດ້ເຮັດແລ້ວ ຖ້າວ່າໄດ້ຈົບຄລິບແລ້ວ ນ້ອງຊິເຮັດຂອງກິນນຳຫຼັງ. ພົດທີ່ສວນມັນຕອນທີ່ຫາ ພົດ ພົດສວນ ພົດແລ້ວເດ້ ແມ່ບໍ່ເຫັນແຕ່ຕອນມີພົດສວນ. ທັກທາຍສະຫວັດດີສະບາຍດີເດີ FC ແລະ ພີ່ນ້ອງເບິດສູ່ຜູ້ສູ່ຄົນ. ນີ້ ມີໂຈມຕີກາງລາວ. ຄືລູກນີ້ຍັງຊິໃຫ້ນະ ເອົາບໍ່? ເອົາບໍ່? ເອົາຫຍັງ? ລູກມີຫຍັງຊິໃຫ້ ຄືແບບເງິນເດືອນຢູທູບຂອງລູກນີ້ອອກແລ້ວ. ບໍ່ແມ່ນໄດ້ 1,000 ເດ້. ນີ້ ນົບນີ້ກະ ເອົາ ບໍ່ນົບກະໄດ້. ບາຍດີ. ບໍ່ແມ່ນສະບາຍດີ. ຕະຫຼົກແທ້. ຄືວ່າຈັ່ງຊີ້ແມ່ ດຽວລູກຊິສອນ ການທີ່ແບບວ່າ ການທີ່ເຮົາຮັບເຄື່ອງຈາກຜູ້ອື່ນນັ້ນແມ່ນເວົ້າວ່າ ເບິ່ງກ້ອງ ເດີ ເອີຍ ຕະຫຼົກ. ອາເຢຈະເລັງເອງກັນໂລຍ ຊີ້ເດີ. ຕໍ່ໄປຫັ້ນ ຄັນວ່າຊິຮັບເຄື່ອງຈາກຜູ້ອື່ນ ເຄື່ອງທີ່ບໍ່ວ່າຈະເປັນເຄື່ອງທີ່ລູກໃຫ້ ຄືລູກນີ້ບອກຂອບໃຈ ກະລູກກະບໍ່ໄດ້ວ່າຫຍັງ ຄືແບບເປັນແມ່ລູກກັນເອງ ແຕ່ວ່າຜູ້ອື່ນນັ້ນ ຜູ້ອື່ນ ອັນນີ້ກະມັນເປັນຂອງຜູ້ອື່ນຄືກັນ ຜູ້ອື່ນໃຫ້ ແມ່ຕ້ອງເວົ້າວ່າ ຂອບໃຈເດີ ບໍ່ແມ່ນວ່າສະບາຍດີ. ໄປຮັບເຄື່ອງຄົນອື່ນແລ້ວວ່າສະບາຍດີ ມັນບໍ່ຖືກຕ້ອງ. ຕໍ່ໄປເດີ ຖ້າວ່າມີຜູ້ໃຫຍ່ໃຈດີ ບໍ່ວ່າຈະເຂດໃກ້ຫຼືໄກ ຢາກໃຫ້ເຄື່ອງ ແມ່ຕ້ອງເວົ້າວ່າ ຂອບໃຈຫຼາຍໆເດີລູກ. ວ່າຍັງເປັນແບບເດັກນ້ອຍ ສ່ຳລູກນີ້ກະເອີ້ນວ່າລູກເດີ. ເອົາ ໄດ້ຢູ່ນີ້ກໍດອກນະແງ ຊົມມາລະກະຊົມ ນີ້ເດີ ເຕີບ ຢ່າໄປນົບເດ້. ເອົາ ຈົນນ້ຳທະເລ ເຢ ຈະເລັງຈູ ໄອ້ກັນໜ້ອຍ. ເອົາ ມື້ນີ້ກະພໍໄດ້ຫົວ. ອັນນີ້ເດີແມ່ ອັນນີ້ເປັນເງິນຜູ້ໃຫຍ່ ຄືພໍ່ຮັກຂອງລູກເອງ ພໍ່ຮັກຂອງລູກຢູ່ຝັ່ງໄທ. ພໍ່ຮັກເຫັນໃນຄລິບທີ່ລູກໄດ້ຖ່າຍຄລິບ ແລ້ວກະພໍ່ຮັກໄດ້ເຫັນແມ່ນຳ ພໍ່ຮັກເພິ່ນກໍເລີຍວ່າອີ່ຕົນ ຢາກໃຫ້ ຄືວ່າພໍ່ຮັກເພິ່ນກະເບິ່ງສະພາບແມ່ແບບໂຊປ່ວຍນີ້ແຫຼະ ກໍເລີຍພໍ່ຮັກເພິ່ນໃຫ້ ແລ້ວກະໃຫ້ລູກນຳ ໃຫ້ລູກນີ້ແມ່ນ ໃຫ້ລູກນີ້ແມ່ນ 500 ຄະແນນ ແລ້ວກະໃຫ້ແມ່ນີ້ແມ່ນ 500 ຄະແນນ. ອັນນີ້ຂອບໃຈຫຼາຍໆ ລູກ ເອົາມື ລູກຈັ່ງຊີ້ກໍໄດ້. ຂອບໃຈຫຼາຍໆເດີ ທີ່ຝາກເງິນມາໃຫ້ລູກ ສ່ຳນີ້ກະພໍ່ເພິ່ນກໍດີໃຈແລ້ວ. ແມ່ວ່າບໍ່ເປັນເນາະ. ຈັ່ງໃດກະ ເມືອເຮືອນຄົວກໍໄດ້ ຢ້ານວ່າຊິຮົ່ວຈັກໜ້ອຍນີ້ ປິດຄລິບກໍໄດ້. ເອົາບວນ ໜຶ່ງ ສອງ ສາມ 332,500 ຄະແນນ ມັນຖືກເງິນລາວຢູ່ 332,000. ອັນນີ້ລູກກະໄດ້ມອບໃຫ້ແມ່ເປັນທີ່ຮຽບຮ້ອຍແລ້ວ ຕາມທີ່ພໍ່ຮັກຜູ້ໃຫຍ່ທາງຝັ່ງໄທເພິ່ນມອບໃຫ້ລູກ ໃຫ້ລູກນີ້ເປັນສະພານບຸນ ແລ້ວກະພໍ່ຮັກເພິ່ນກະໄດ້ຊ່ວຍຄອບຄົວລູກນີ້ແຫຼະ. ເອົາ ແມ່ນໄວ້ເດີ. ຄັນວ່າຢາກຊື້ຫຍັງກະ ຄັນວ່າແມ່ຊື້ບໍ່ເປັນກະໃຫ້ລູກຊື້ ບໍ່ວ່າຈະເປັນ ໄດ້ແລ້ວ. ເອົາ ອັນນີ້ແຫຼະ ຍັງຟັງຈັງ. ໂອ້ ບໍ່ຫົວ ບໍ່ຫົວ. ອ້າວ ຄລິບມື້ນີ້ກະພໍໄດ້ຫົວແດ່ ຄືແມ່ເວົ້າພາສາລາວບໍ່ຄ່ອຍເປັນປານໃດ ແມ່ກະເວົ້າແບບຕະຫຼົກຫັ້ນແດ່ ຕະຫຼົກໜ້ອຍໆໜຶ່ງ ພໍໄດ້ຫົວ. ມື້ນີ້ນ້ອງກະ ຄລິບນີ້ເນາະ ຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງມອບເງິນໃຫ້ແມ່ ຕາມທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ນ້ອງ ໃຫ້ນ້ອງເປັນສະພານບຸນ. ແລ້ວກະກ່ອນ ໂທນຳອີກລະ. ແລ້ວກະກ່ອນອື່ນໝົດ ລູກກໍຂໍຂອບອົກຂອບໃຈພໍ່ຮັກຢູ່ຝັ່ງໄທຫຼາຍໆເດີ ທີ່ຝາກເງິນມາໃຫ້ນ້ອງຜູ້ລະ 500 ຄະແນນ ທີ່ວ່າເຫັນສະພາບຄອບຄົວນ້ອງ ແລ້ວກະເອັນດູອີ່ຕົນສົງສານ ແລ້ວກະຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາເດີພໍ່. ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນເດີ. ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ ຫຼືວ່າການຂັບລົດລາງຫຍັງກໍຂໍໃຫ້ໄປຕະຫຼອດປອດໄພເດີພໍ່ເດີ. ສາທຸ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ມີແຕ່ວ່ານ້ອງຊິຈົບຄລິບນີ້ພຽງເທົ່ານີ້ເດີພີ່ນ້ອງ, ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ມີເບີໂທນຳ ຊິແມ່ນນ້າບ່າວໂທນຳເນາະ, ນ້າບ່າວທີ່ນ້ອງໄປຂົນກາເຟຫັ້ນແຫຼະ. ໂອເຄ ໄປແລ້ວ ມາພໍ້ກັນຄລິບໜ້າເດີ.